ອໍ ເວລາຍາມເຮົາຢາກໃຊ້ການໃຊ້ງານເດ້ຊະ? ຍັງບໍ່ທັນໃຊ້ຢູ່. ຍັງຢູ່ບໍ່? ໂດຍ ມີແຕ່ອາບຊື່ ໆ. ອາບນ້ຳອາບຫຍັງຊື່ ໆ. ໂດຍ ເຂົ້າໄປລອງຢູ່. ລອງແຫຼະ ຫາປາກະຈາດປິດກັນໄວ້. ໃຊ້ປາກະຈາດເຮົານະ. ຊິຫາຢູ່. ໃສ? ພຸ້ນ. ເອົາຕົວນັ້ນແຫຼະ ສະແກ້ຂັດໄປກ່ອນ. ສອງ ແປດ ສີ່ ຫົກ ແປດ ຫຼາຍເຕີບເນາະ. ດີແລ້ວ ເພື່ອໄວ້ ເພື່ອວ່າມີມາຫາໄດ້ ຫາເງິນຫາຄຳມາແລ້ວກໍເພື່ອຢາກເຮັດເຮືອນຄອບເຮືອນຄົວເນາະ. ໂດຍ ເຮົາກໍໄດ້ເງິນໄດ້ຄຳກໍເອົາໄວ້ຕໍ່ເຕີມອີກ. ດີແລ້ວ ມັນເຫຼືອ ຖ້າວ່າມັນບໍ່ເຫຼືອແລ້ວມັນຍາກ. ໂດຍ ເນາະ. ຫຍັງນະ? ຄືຖືສາດ ຄືຖືສາດມາຄັກແທ້. ໂອ້ ຄືຈະວ່າຫຍ້າຂຽວຄັກແທ້ເນາະ ບາດນີ້ພີ່ນ້ອງເອີຍ. ນີ້ແຫຼະເນາະ ເພິ່ນເວົ້າຢູ່ ເຖິງຊ່ວງລະດູຝົນ ໜ້າຝົນມາຮອດຈອດເຖິງແລ້ວ ຫຍ້າຂຽວຊະອຸ່ມຊຸ່ມຊ່ຳແລ້ວບາດນີ້. ແຕ່ກໍຮ້ອນຄືເກົ່າພີ່ນ້ອງ. ຜູ້ເອົາຝົນໄດ້ບໍ່ຕູນວ່າເນາະ. ເອົາ ພີ່ນ້ອງເອີຍ ທາງບໍ່ຕູນໄດ້ມາຫາທາງນ້ອງນ້ຳເພິ່ນ ບໍ່ໄດ້ມາຢ້ຽມຢາມດົນເຕີບແລ້ວ ຕັ້ງແຕ່ຫ້ອງນ້ຳເພິ່ນກຳລັງເຮັດກຳລັງສ້າງເນາະ. ມາບັດນີ້ແລ້ວເປັນທີ່ຮຽບຮ້ອຍເນາະ ຈົນໄດ້ໃຊ້ການໃຊ້ງານ. ແຕ່ວ່າປະຕູເພິ່ນໄວ້ເສຍເດ້ພີ່ນ້ອງ ຄືຈ່າງປ່າງຢູ່ ຫຼືວ່າໄວ້ລັນໃນບໍ່ເນາະ? ບໍ່ໄດ້ ເພິ່ນເອົາປະຕູເຂົ້າລັນໃນບໍ່ເນາະ? ລັນ ໄວ້ດ້ານໃນມັນຊິບໍ່ເຈາະບໍ່? ຈັ່ງວ່າເດ້ນະ. ເອົາ ພີ່ນ້ອງເອີຍ ຄືຈັ່ງວ່າເຫັນໃນຄລິບເນາະ ກໍວ່າບໍ່ສຳບາຍ ທາງນ້ອງເພິ່ນກໍໄດ້ ເປັນຈັ່ງໃດແດ່ເດ້ເນາະ? ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າຄືເດີມເດີພີ່ນ້ອງເດີ. ພີ່ນ້ອງເອີຍ ວ່າຊິບໍ່ເວົ້າກໍຂໍເວົ້າຊະຈັກໜ້ອຍໜຶ່ງເນາະ. ພໍດີຫຼັງຈາກທີ່ທາງບ່າວຕູນໄດ້ລົງຄລິບໄປລ່າສຸດນີ້ພີ່ນ້ອງເອີຍ ກໍມີ FC ເພິ່ນນັ້ນແຫຼະ ທີ່ເພິ່ນກໍໄດ້ຄອມເມັນເຂົ້າມາວ່າ ບ່າວຕູນເດີວ່າຊັ້ນ ເບິດໝ່ອງທຳມາຫາກິນແລ້ວບໍ່ວ່າຊັ້ນ ຄືຈັ່ງວ່າເຂົ້າໄປຖ່າຍແຕ່ອີ່ຫຼ້າໄຊແທ້ວ່າຊັ້ນ. ກໍຄືບ່າວຕູນໄດ້ເປີດຄລິບໄປນັ້ນແຫຼະພີ່ນ້ອງ ກໍບ່າວຕູນກໍບອກຢູ່. ສະບາຍດີເດີພີ່ນ້ອງ. ໂດຍ ໂດຍ ຟ້າວ ຟ້າວ ເພື່ອຂ້ອຍນີ້ເດີ. ໂດຍ. ເອົ້າ ລືມເຕີມຢູ່ໝາກນັ້ນກໍໄດ້. ຄືບ່າວຕູນໄດ້ນຳສະເໜີຂຶ້ນຕັ້ງແຕ່ຕົ້ນຄລິບແຫຼະພີ່ນ້ອງເອີຍ ທາງບ່າວຕູນກໍເຮັດຈັ່ງໃດເນາະ ເພາະວ່າທາງຜູ້ໃຫຍ່ເພິ່ນ ກໍເປັນຈຸດປະສົງຂອງຜູ້ໃຫຍ່ເພິ່ນ ທີ່ເພິ່ນຈະຊ່ອຍເນາະ ບໍ່ວ່າຄອບຄົວໃດກໍຕາມແຕ່ພີ່ນ້ອງ ຖ້າວ່າເພິ່ນໃຫ້ທາງບ່າວຕູນເປັນສະພານບຸນໃຫ້ ຊິເຂົ້າມາເທື່ອໜຶ່ງ ຫຼື ສອງເທື່ອ ຫຼື ຫຼາຍໆເທື່ອ ເຮົາກໍຂັດບໍ່ໄດ້ ເພາະວ່າຈຸດປະສົງເພິ່ນຢາກຊ່ອຍຄອບຄົວນີ້ ເຮົາຊິເອົາເງິນໄປຊ່ອຍຄອບຄົວອື່ນ ມັນກໍບໍ່ໄດ້ພີ່ນ້ອງ ເຂົ້າໃຈນຳກັນເດີພີ່ນ້ອງເດີເນາະ ເພາະວ່າເຮົາກໍທຳຕາມໜ້າທີ່ວ່າຊັ້ນຊະ ທາງບ່າວຕູນກໍໄດ້ເນາະ ບໍ່ວ່າກັນພີ່ນ້ອງເອີຍ. ໄປ ບໍ່ເວົ້າຫຼາຍຢ່າຫ່າງ ດຽວມາເບິ່ງນຳກັນ ຄືຈັ່ງວ່າຕິດອັນຂະໝັບເພີເວີ ເພາະວ່າແຕະຂາຄົນໂຕນຢູ່. ເຮັດ ຝົນຊິຕົກລະບາດນີ້ ນີ້ມາເບິ່ງຫ້ອງນ້ຳກ່ອນບໍ່ໄດ້ ພໍດີເນາະ ດິນສົງດິນຊາຍລາວກໍໄດ້ ໃຊ້ປະຕູມັນນະເນາະ ຮະ ເອົ້າ ປະຕູບໍ່ມີບໍ່? ສຳບາຍດີນ້ອງ ສຳບາຍດີ. ເປັນຈັ່ງໃດ ຄືຈັ່ງວ່າຕິດລະພາກຄັກແທ້? ຮະ? ເປັນໄຂ້? ເປັນໄດ້ຈັກມື້ລະ? ສາມມື້. ຍັງບໍ່ດີຂຶ້ນບໍ່? ໂດຍ. ໂອ້ຍ ໄດ້ກິນຫືດກິນຢາຢູ່ບໍ່? ໂດຍ ກິນ. ແຕ່ຍັງບໍ່ເຊົາ? ໂດຍ. ໃຊ່ ອັນ ອ້າຍຕາຝາດບໍ່ຊະ ຮອບກ່ອນຄືເຫັນມີຢູ່ບານປະຕູ? ມີຢູ່ ແຕ່ອັນນັ້ນວ່າຊິຊື້ບານພັບ ແຕ່ພໍ່ລະນ້ອຍຍັງເຮັດເຮືອນພໍ່ຕູ້ 7 ປີເດ້. ໃຊ່ຊະບານປະຕູເພິ່ນ? ຢູ່ເຮືອນ. ອໍ ເວລາຍາມເຮົາຢາກໃຊ້ການໃຊ້ງານເດ້ຊະ? ຍັງບໍ່ທັນໃຊ້ຢູ່. ຍັງຢູ່ບໍ່? ໂດຍ ມີແຕ່ອາບຊື່ໆ. ເອີ ອາບນ້ຳອາບຫຍັງຊື່ ໆ. ໂດຍ. ເຂົ້າໄປລອງຢູ່. ລອງແຫຼະ ຫາຜ້າກະຈາດມາປິດກັນໄວ້. ເອີ ໃຊ້ຜ້າກະຈາດເຮົານະ. ເອີ ຊິຫາຢູ່. ເອີ ໃສ? ພຸ້ນ. ເອີ ເອົາໂຕນັ້ນແຫຼະ ສະແກ້ຂັດໄປກ່ອນ. ໂອ້ຍເນາະ ເອົາ ພີ່ນ້ອງເອີຍ ກະບໍ່ໄດ້ມາຫາທາງນ້ອງເພິ່ນກະດົນເຕີບແຫຼະ ບ່າວຕູນກະຫາກະຂຶ້ນມາຮອດມື້ຄືນນີ້ເນາະ ມາຮອດມື້ຄືນນີ້ ມື້ນີ້ກະໄດ້ເຂົ້າມາຢ້ຽມຢາມຖາມຂ່າວ ພີ່ນ້ອງເອີຍ ກະຖືວ່າແລ້ວເປັນທີ່ຮຽບຮ້ອຍເນາະ. ໂດຍ. ຍັງເຫຼືອແຕ່ບານປະຕູ ທີ່ຈະຕິດໃສ່ນີ້ແຫຼະພີ່ນ້ອງເນາະ ແຕ່ວ່າທາງພໍ່ນ້ອງຫຼານ້ອຍເພິ່ນໄປເຮັດເຮືອນພຸ້ນເນາະ. ໂດຍ. ເຮືອນພໍ່ຕູ້ 7 ປີ ບານປົງບານພັບເພິ່ນກໍມີຮຽບຮ້ອຍແລ້ວບໍ່? ຍັງ. ຍັງຢູ່. ໂດຍ. ທາງລຸງໜວດເພິ່ນບໍ່ໄດ້ຂຶ້ນມາຊ້ຳມື້ນີ້ເນາະ. ໂດຍ. ເຈົ້າວ່າຄາໄຖຫຸດນາບໍ່ຈັກລາວກໍໄດ້ ຟ້າລົງຝົນຕົກ ຢູ່ທາງບ້ານກໍ ໂອ້ ແຮງແທ້ ໆ. ຂຶ້ນມາບໍ່? ຮະ? ຫາກແຕ່ຂຶ້ນມາ. ແມ່ນ ອ້າຍຂຶ້ນມາຮອດມື້ຄືນນີ້. ໂດຍ. ມາຮອດມື້ຄືນນີ້ ແລ້ວຮຽບຮ້ອຍ ແຕ່ວ່າຍັງບໍ່ທັນໄດ້ໃຊ້ງານເນາະ. ບລັອກກະເດືອເນາະ. ໂດຍ. ເດືອຈັກກ້ອນນີ້ລະ? ບໍ່ໄດ້ນັບ. ຫຼາຍເຕີບເດ້ນີ້ເນາະ. ໂດຍ. ແຖວເທົ່າໃດນີ້? ສອງ ແປດ ສີ່ ຫົກ ແປດ ຫຼາຍເຕີບເນາະ. ດີແລ້ວ ເພື່ອໄວ້ ເພື່ອວ່າມີມາຫາໄດ້ ຫາເງິນຫາຄຳມາແລ້ວກໍເພື່ອຢາກເຮັດເຮືອນຄອບເຮືອນຄົວເນາະ. ໂດຍ. ເຮົາກໍໄດ້ເງິນໄດ້ຄຳກໍເອົາໄວ້ຕໍ່ເຕີມອີກ. ດີແລ້ວ ມັນເຫຼືອ ຖ້າວ່າມັນບໍ່ເຫຼືອແລ້ວມັນຍາກ. ໂດຍ. ເນາະ. ຕົກແຮງຢູ່ບໍ່ຝົນທາງພີ້ກໍໄດ້? ຝົນຕົກມື້ວານນີ້ແຮງ. ແລ້ວລະວ່າປູກເຂົ້າໂຮງເຂົ້າໄຮ່? ຍັງ. ຍັງຢູ່? ໂດຍ. ຍັງບໍ່ທັນແລ້ວຊ້ຳ? ຍັງບໍ່ທັນປູກ. ຍັງບໍ່ທັນປູກ? ໂດຍ. ມື້ໃດຊັ້ນລົງມື? ຍັງບໍ່ຮູ້ ເຂົາກໍຍັງບໍ່ທັນປູກຄືກັນ. ແຕ່ບ້ານຂ້ອຍເຂົາຍັງບໍ່ທັນ ຍັງບໍ່ມີໃຜທັນປູກບໍ່? ໂດຍ. ບາງຄົນເພິ່ນກໍກະກຽມແລ້ວກໍປູກຫຼາຍໆ ພີ່ນ້ອງເນາະ. ໂດຍ. ຖ້າໃຫ້ຝົນຕົກອີກຈັກໜ້ອຍກ່ອນບໍ່ ຫຼືວ່າແນວໃດ? ປະມານນັ້ນແຫຼະ. ນະ ຢູ່ນີ້ເພິ່ນກໍກະກຽມໄວ້ປູກກ້ວຍອີກບໍ່ນະ? ໂດຍ ກໍປູກກ້ວຍ. ອໍ ນຶກວ່າເພິ່ນຊິປູກມັນຊະດອກ ບໍ່ແມ່ນບໍ່? ບໍ່. ປູກມັນກໍກ່ຽວແລ້ວເນາະ ເຮີ້ຍເນາະ. ແມ່ນ ມັນລົງ ເຂົາບໍ່ໄດ້ປູກແລ້ວ. ຮະ? ມັນລົງແລ້ວ. ລາຄາມັນບໍ່ແພງ. ໂດຍ. ກໍເລີຍບໍ່ໄດ້ປູກຊ້ຳ. ໂດຍ. ເຈົ້າກໍແມ່ນໂຕນີ້ແຫຼະເນາະ. ໂດຍ. ຂຶ້ນໄປນີ້ເນາະ. ໂດຍ. ສຸດພີ້ບໍ່ແມ່ນບໍ່? ຕ່າງຫາກບໍ່? ໂດຍ ຢູ່ພຸ້ນອີກຕ່າງຫາກ. ເອີ ມີແຕ່ ເວົ້າງ່າຍໆ ກໍມີແຕ່ຊ່ວງນີ້ເນາະ. ໂດຍ. ກໍບໍ່ໄດ້ກວ້າງປານໃດພີ່ນ້ອງ. ໂດຍ ຢູ່ພຸ້ນ ຢູ່ຄາປ່າພຸ້ນ. ບໍ່? ໂດຍ. ກໍພໍໄດ້ ໄດ້ຊື້ເຂົ້າກິນ. ພໍໄດ້ຊື້ເຂົ້າເນາະ. ໂດຍ. ວ່າຈະເຈືອເຂົ້າອັນໃນເລົ້ານັ້ນກໍ ມັນບໍ່ປຽກແລ້ວບໍ່ນະ? ບໍ່. ບໍ່ຮົ່ວບໍ່? ໂດຍ. ຕົກຫຼາຍເທື່ອຫັ້ນເດ້. ໂດຍ. ທົນເນາະ ຜ້ານັ້ນກໍເນາະ. ໂດຍ. ເອົາ ພີ່ນ້ອງເອີຍ ກະມາຮອບນີ້ກໍບໍ່ສະບາຍຊ້ຳ ທັງນ້ອງເພິ່ນກໍໄດ້ເປັນໄຂ້ເປັນໜາວ. ອັນ ຄືຈັ່ງຊີ້ ອັນນີ້ພີ່ນ້ອງເອີຍ ມີທາງຍາຍອ້າຍເພິ່ນໂທມາຫາທາງບ່າວຕູນ ກໍວ່າ ບ່າວຕູນເອີຍ ວ່າຊັ້ນ ຢາກລົມນຳສາວນ້ຳເດ້ ວ່າຊັ້ນ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ໂທຫາສາວນ້ຳ ສາວນ້ຳວ່າບໍ່ວ່າງ ວ່າຊັ້ນ. ຢູ່ໃສ? ຈັກຊິວ່າຈັ່ງໃດບາດນີ້ ເພິ່ນມີແຕ່ວ່າບໍ່ວ່າງວ່າຊັ້ນ. ຄຳວ່ານ້ອງນ້ຳເພິ່ນບໍ່ວ່າງແລ້ວກໍແລ້ວແຫຼະ ບ່າວຕູນຊິວ່າຈັ່ງໃດ ເຖິງແມ້ວ່າຊິມາບອກໃຫ້ສາວນ້ຳລົມກໍ ສາວນ້ຳກໍບໍ່ລົມຄືກັນແຫຼະ. ບາງເທື່ອເພິ່ນບໍ່ວ່າງເດ້ຊະ ຂະໜາດໂຕສ່ວນໂຕຍັງບໍ່ວ່າງເນາະ. ມີຢູ່ບໍ່? ມີ. ຮະ? ອ້າຍໃຫຍ່ໃຈດີຢູ່ທາງຝັ່ງໄທພຸ້ນໃດ໋. ໂດຍ. ມີຢູ່ບໍ່ເພິ່ນໂທມາຫາ? ໂທຫາຢູ່ ແຕ່ນ້ອງ ນ້ອງເປັນໄຂ້ ນ້ອງຫັບໜ້ອຍດຽວ ແຕ່ນ້ອງວິນຫົວ ນ້ອງຢາກນອນ ນ້ອງບໍ່ວາງສາຍ. ອັນນີ້ກໍປົກກະຕິເດ້ເນາະ. ໂດຍ. ບໍ່ສຳບາຍກໍ ນ້ອງບໍ່ສະບາຍ ບໍ່ມີອາລົມຊິເວົ້າຄືວ່ານັ້ນແຫຼະ. ພໍເຂົ້າໃຈຢູ່ພີ່ນ້ອງເອີຍ. ຂະໜາດເຂົ້າກໍບໍ່ກິນຊ້ຳ. ບໍ່? ໂດຍ. ແມ່ນ ເຂົາວ່າຄົນເປັນໄຂ້ນະ ບໍ່ຢາກກິນເຂົ້າກິນນ້ຳເດ້. ຖ້າວ່າເປັນໄປໄດ້ກໍກິນແດ່ເດີ ພໍຮອງທ້ອງຮອງຫຍັງເຮົານີ້ແຫຼະ. ແປັບດຽວພີ່ນ້ອງເອີຍ ເປັນໄຂ້ ຫຼືວ່າຖອກທ້ອງນີ້ ຊິຊຸດໄວຮ່າງກາຍຄົນເຮົານະ. ເອົາ ມີແຕ່ວ່າຕິດຕໍ່ມາໃໝ່ໄດ້ເດີເນາະ ຖ້າວ່າໄດ້ເບິ່ງໄດ້ຊົມຢູ່ໃນຄລິບນີ້ກໍໄດ້. ທາງນ້ອງເພິ່ນກໍໃຫ້ຫາຍດີຫາຍເຊົາກ່ອນ ແລ້ວຈັ່ງໂທມາຖາມຂ່າວຖາມຄາວເນາະ. ນ້ອງເພິ່ນກໍບໍ່ໄດ້ຍິງ ບໍ່ໄດ້ຂີ້ຄຸຍດອກ ໂທມາລົມ ນ້ອງເພິ່ນກໍລົມຢູ່ດອກເນາະ ຖ້າວ່າວ່າງ. ໂດຍ. ເນາະ. ໂດຍ. ຊ່ວງເພິ່ນບໍ່ສຳບາຍກໍບໍ່ວ່າໃຜ ອັນນີ້ກໍໄດ້ ກໍບໍ່ມີອາລົມຄຸຍຄືວ່າແລ້ວ ມີແຕ່ຢາກພັກຜ່ອນ. ເອົາ ກໍຖືວ່າດີຂຶ້ນຫຼາຍເຕີບເນາະ. ໂດຍ. ໄຄຢູ່ ຄຳວ່າໄດ້ກິນເຫັດກິນຢາແລ້ວພີ່ນ້ອງ. ເປັນຈັ່ງໃດຊະທາງແມ່ເຈົ້າ? ໄຄໆແດ່. ໄຄແດ່ບໍ່? ໂດຍ. ບໍ່ໄດ້ໄປເຮັດວຽກວ່າຊິເຊົາໆແດ່. ຖ້າວ່າເຮັດວຽກໜັກນີ້ມັນຂຶ້ນອີກ. ໂດຍ. ສຳຄັນແຫຼະ ໂຕນີ້ກໍໄດ້ ໜຶ່ງມາກ່ຽວກັບໄຂຫຼັງເນາະ. ໂດຍ. ມັນຕ້ອງໄດ້ພັກຜ່ອນ ຫຼືວ່າເຮັດວຽກໜ້ອຍທີ່ສຸດລະພີ່ນ້ອງ. ແຕ່ວ່າເຮັດວຽກໜັກແລ້ວແມ່ນຂຶ້ນໂລດແຫຼະ. ພໍ່ເຈົ້າໄປໃສຊະ? ມື້ນີ້ຢູ່ເຮືອນ ນ້ອງກໍບໍ່ສະບາຍ. ເປັນໄຂ້ຄືກັນ. ໂດຍ. ມີແຕ່ຄົນເປັນໄຂ້ເປັນໜາວພີ່ນ້ອງເອີຍ. ບໍ່ວ່າແຕ່ທາງພີ້ ນ້ອງຕີໜຶ່ງກໍແມ່ເພິ່ນໄປຮັບມາມື້ວານນີ້ພີ່ນ້ອງເອີຍ ເປັນໄຂ້ມາແຕ່ໂຮງຮຽນພຸ້ນ. ມື້ຄືນນີ້ນະໄຫ້ ໄຫ້. ແມ່ເພິ່ນໂທມາຫາ ສົ່ງວິດີໂອມາຫາ ທາງບໍ່ຕູນກໍຕື່ນຂຶ້ນມາເບິ່ງໂລດ ອ້າວ ເປັນຫຍັງເດ້ບາດນີ້ວະ ໄຂ້ຂຶ້ນສູງ ທາງນັ້ນກໍໄດ້ ມີແຕ່ຜູ້ເຈັບຜູ້ເປັນເນາະ. ເອົາ ກໍມີແຕ່ວ່າລໍເນາະ ໂດຍ ເລື່ອງປະຕູເນາະ. ໂດຍ. ມີແຕ່ວ່າເອົາໄວ້ນັ້ນແຫຼະ ຜ້າກະຈາດນະ. ໂດຍ. ແກ້ຂັດໄປກ່ອນ ແກ້ຂັດໄປກ່ອນ. ນີ້ແຫຼະ ສາສາມເພິ່ນຂຶ້ນມາ ເພິ່ນຕິດໃຫ້. ທາງອັນ ຖ້າສົມມຸດວ່າລາວແວ່ງເວລາມາຊ່ວງແລງໆນີ້ ລາວມາເຮັດນີ້ກໍໄດ້ບໍ່? ບໍ່ຮູ້ຄືກັນ. ມາເຂົ້າກໍບໍ່ໄດ້ດົນປານໃດດອກ. ບານປະຕູກໍໄດ້ເນາະ. ໂດຍ. ຢ້ານເພິ່ນຍັງຄາວຽກ. ແຕ່ວ່າບານພັບຍັງບໍ່ມີ. ໂດຍ. ຄັນເພິ່ນມາເຮັດ ວ່າໄປຊື້ເອງ. ໄປຊື້ມາໃສ່ກ່ອນກໍໄດ້ລະ. ໂດຍ. ຫຼືທາງລຸງໜວດໄດ້ໂທມາຫາຢູ່ບໍ່? ບໍ່ ບໍ່ໄດ້ໂທ. ບໍ່ໄດ້ໂທມາຊ້ຳ. ໂດຍ. ທຳອິດລຸງອັນນັ້ນຫັ້ນ ລຸງໂທມາຫາຢູ່ ຖາມວ່າແລ້ວແລ້ວບໍ່ ເຮົາເວົ້າຍັງ. ຊ່ວງນັ້ນເພິ່ນໂທມາຖາມຢູ່. ໂດຍ. ແຕ່ວ່າຊ່ວງນັ້ນກໍຍັງບໍ່ທັນໄດ້ແລ້ວເນາະ. ໂດຍ. ແລ້ວແລ້ວບາດນີ້ ມີແຕ່ວ່າລາວຂຶ້ນມາບາດນີ້ກໍແມ່ນຈ່າຍຄ່າສົງຄ່າຊ່າງ. ໂດຍ. ເອົາ ດີແລ້ວພີ່ນ້ອງເນາະ ກໍພໍໄດ້ອາບໄດ້ນັ້ນໄປກ່ອນ ຍາມກາງຄືນກໍໄດ້ຢູ່ ນີ້ລະ ຜ້າກະຈາດຄືອ້າຍວ່າແດ່ເດີ. ໂດຍ. ແກ້ຂັດໄປກ່ອນນະພີ່ນ້ອງ ຊິວ່າຈັ່ງໃດເນາະ. ໂອ້ ນັ່ງອຶມເຕື່ອມຢູ່ ເປັນຈັ່ງໃດ? ຮະ? ຍິ້ມເປີຍໆຢູ່. ໄປໆ ເຂົ້າໄປຫາທາງລາວກ່ອນ ໄປຈັກໜ້ອຍໄປ. ໂອ້ຍເນາະ ອັນໄຟນີ້ກໍຍັງຢູ່ບໍ່ນ້ອງ? ເພິ່ນຍັງບໍ່ທັນໄດ້ໃສ່ບໍ່? ອັນມໍເຕີເພິ່ນນະ ຍັງຢູ່ເດ້ເນາະ. ໂອ້ ໄມ້ເຮັດເຮືອນຄົວນີ້ຄັກເດ້ ຫຼາຍ ເຫຼືອຫຼາຍເດ້ເນາະ ທີ່ເອົາໄມ້ກອງຊຸດນັ້ນແມ່ນບໍ່? ແມ່ນ. ໂອ້ຍ ຝົນກໍຊິຕົກ ຕົກຝົນບາດນີ້ພີ່ນ້ອງເອີຍ ຄຶ້ມມາເລີຍ. ຕົກຄູ່ມື້ບໍ່ຢູ່ພີ້? ບໍ່ ມື້ວານນີ້ຕົກ ແຕ່ມື້ເຂົາຍໍເຮືອນພໍ່ຕູ້ 7 ປີກໍເພິ່ນຕົກ. ຕົກຄືກັນ. ໂດຍ ແຕ່ບໍ່ໄດ້ແຮງມື້ນັ້ນ. ປັກລຸ່ມຊຸ່ມເຢັນດີເນາະ. ມື້ວານນີ້ແຮງຢູ່. ໂດຍ. ຊ່ວງມັນແລ້ວພີ່ນ້ອງເອີຍ ລະດູຝົນແລ້ວ. ໂອເຄຢູ່ເນາະ ດີຂຶ້ນແລ້ວເນາະ ສະບາຍດີ. ເພິ່ນຈ້ອຍລາວກໍໄດ້ພີ່ນ້ອງເນາະ. ໄປ ບໍ່ສະບາຍແນ່ເນາະ. ທີ່ແຫຼະ ແລ້ວເຮັດວຽກເຮັດງານກະໂຕໃດມັນໜັກກະໃຫ້ລູກເຮັດ ລູກຜົວເຮັດນັ້ນແຫຼະ. ຖ້າວ່າໂຕໃດມັນເບົາກະຈັ່ງເຮັດເດີ. ບັດເຮັດມາໜັກບັດເຈັບອີກເນາະ. ເຮັດວຽກໜັກນີ້ແມ່ນມີອາການເລີຍບໍ່? ເຈັບເລີຍແມ່ນບໍ່? ຖ້າວ່າເຮັດກອກໆແກກໆ ວຽກເບົາໆ ແລ້ວກະຊິບໍ່ປານໃດເນາະ. ຜອມແຮງລາວກະໄດ້ພີ່ນ້ອງ. ເອົາ ຈັ່ງໃດກະສູ້ໆກັນແຫຼະ. ຕົ້ມໝາກໄມ້ກິນຢູ່ບໍ່ດຽວນີ້? ຫາກໄມ້ຢູ່. ກິນຫວານ? ຕົ້ມຫວານບໍ່? ຜົວກັບນີ້ນະ ນິ້ວໄຂຫຼັງນີ້. ເອົາ ກິນຮາກໄມ້ຮາກຕອກໄປນຳແຫຼະພີ່ນ້ອງເອີຍ. ມີມາຫາໄດ້ ໄດ້ເງິນໄດ້ຄຳກະມີແຕ່ຜ່ານັ້ນແຫຼະ ຜ່າຕັດຈັ່ງຊິເຊົາ. ແຕ່ວ່າກ່ຽວກັບໂຕນີ້ ຖ້າບໍ່ຜ່າແລ້ວກະຢູ່ຊັ້ນແຫຼະພີ່ນ້ອງເອີຍ. ຖ້າວ່າມັນເປັນໃໝ່ໆ ແມ່ນ ເຮົາກິນຮາກໄມ້ຮາກຕອກນະ ກິນຫືດກິນຢາອາດຊິເຊົາ. ໂດຍ. ແຕ່ວ່າອັນນີ້ມັນເປັນດົນແຫຼະ ກະຮັກສາຊິຍາກແດ່ໜ້ອຍໜຶ່ງຫັ້ນນະພີ່ນ້ອງ. ເປັນໄຂ້ຄືກັນບໍ່ນັ້ນກະ? ໄຂ້ໝົດເຮືອນ. ມີເປັນໄຂ້ເບິດເຮືອນ. ແມ່ນແຫຼະ. ໂອ້ໂຫ ກຳໄດ້ເຂົ້ານີ້ກໍໜັກຄືກັນເດ້ພີ່ນ້ອງ. ພາກນັ້ນກໍໝົດ. ຮະ? ພາກນັ້ນ ພາກເຮືອນເຈົ້າໄປກໍເປັນໄຂ້ເບິດເລີຍ? ໝົດ ໄຂ້ໝົດ ເດັກນ້ອຍ. ອ້າວ ໂອ້ຍ ມັນເປັນໄຂ້ຊິເບິດໝູ່ບ້ານພຸ້ນບໍ່ເຮີ້ຍ? ແມ່ນ. ໂອ້ຍເນາະ. ໄຂ້ຫວັດນີ້ແຫຼະ. ໄຂ້ຫວັດພ້ອມ. ທາງໄອ. ເປັນຫວັດເປັນໄອນຳ. ເອົາ ຈັ່ງໃດກໍໃຫ້ເຊົາໄວໆເນາະ. ໂດຍ. ນີ້ລະ ນ້ຳໃນກໍຢ້ານມັນເຂົ້າມາຕະລ່າງກໍໄກວລ່ອງເອົາ ໃຫ້ມັນລົງພຸ້ນແຫຼະເດີ. ປັດແປງເອົາແລ້ວບາດນີ້ ດີແລ້ວ ມີຫ້ອງນ້ຳຫ້ອງໃນໃຊ້ແຫຼະ. ຂາດແຕ່ເຮືອນຄົວ ເຮືອນຄົວກໍແມ່ນໂຕນັ້ນນະເນາະ. ໂດຍ. ເອົາໂຕນັ້ນບໍ່ໃຊ້? ແມ່ນ. ຢູ່ພຸ້ນກໍໂອເຄຢູ່ເດ້ນະ ມັນຝົນບໍ່ໄດ້ຮົ່ວເນາະ. ໂດຍ. ຮົ່ວໝົດ. ຮົ່ວຄືກັນບໍ່? ຮົ່ວແຫຼະ. ອັນ ແຕ່ມາໄງຕະເບິ່ນນະ. ຮົ່ວຢູ່ບໍ່? ກະວ່າຕູບໂຕເຈົ້ານອນຕະກີ້ນະ. ແມ່ນ. ສັງກະສີເກົ່າບໍ່ມີບໍ່? ສັງກະສີເກົ່າຫັ້ນລະ ຫາມຸງ. ບໍ່ ກໍໜຶ້ງເຂົ້າໜຶ້ງນ້ຳແມ່ນຢູ່ຫັ້ນລະວະ? ບໍ່. ໜຶ້ງຢູ່ໃສ? ໜຶ້ງຢູ່ຕະຫຼາດພຸ້ນ. ເອົາມາໜຶ້ງຢູ່ພີ້? ໂດຍ. ອໍ ແກ້ວເອົາໄວ້ຖ້ວຍໄວ້ບ່ວງຊື່ໆ. ແມ່ນ. ອາກາດເຢັນພີ່ນ້ອງເອີຍເນາະ. ເອົາ ຊັ້ນບາດນີ້ມີແຕ່ວ່າ ດຽວຊິຫາເຂົ້າຕົ້ມຂະໜົມມາຕ້ອນກ່ອນເນາະ ຊື້ໄວ້ຢູ່ລົດພຸ້ນແຫຼະພີ່ນ້ອງເອີຍ. ແປັບໜຶ່ງເດີ ບໍ່ໄດ້ເດີ ຊິນອນ. ເອົ້າ ຖືສາດໄວ້. ໂດຍ. ຊິໄປປູຢູ່ໃສເນາະ? ສະບາຍນັ່ງ. ເອົາໄວ້ນັ່ງຢູ່ຫັ້ນບໍ່? ໂດຍ. ໂອ້ຍເນາະ. ນີ້ ອາລົມດີເທົ່າໃດລຸງເຮົານີ້. ໂອເຄພີ່ນ້ອງ ດຽວຫາເຂົ້າຕົ້ມຂະໜົມໃຫ້ນ້ອງເພິ່ນກ່ອນ ພໍໄດ້ກິນໄດ້ຫຍ້ຳເນາະ. ໂດຍ. ຮະ ມານ້ອງມາ ເອົາໝີ່ພໍໄດ້ໃຫ້ຕົ້ມກິນກ່ອນ. ອະໄລອະ? ຂອບໃຈເດີ. ໂອ້ຍ ທາງອ້າຍກໍຖົງຢາງນີ້ບໍ່ໄດ້ເອົາຕິດລົດຕິດລາງມາຊ້ຳ. ເອົາ ພໍໄດ້ກິນເດີ. ໂດຍ. ຈັ່ງໃດດີແບ່ງຊ່ອຍກັນນີ້ລະພີ່ນ້ອງເອີຍ. ເອົາ ຂອບໃຈເດີ. ໂອເຄ ເຊົາໄວໆເດີນ້ອງເດີ. ໂດຍ. ໄປບາດນີ້ ລ່ຳລາເລີຍບາດນີ້ເນາະ ຟ້າລົງ ຝົນຊິຕົກແຫຼະ. ນຳລົງໄມ້ນີ້ກໍແພງອີກແຫຼະ. ສະບາຍດີ. ສະບາຍດີ. ກິນຢາຢູ່ຕະຫຼອດລະຫວາ? ໂດຍ. ໄຄຢູ່ ຄຳໄດ້ກິນຄືກິນຢາ ຈັກໜ້ອຍກໍເຊົາດອກ. ບໍ່ເປັນຫຍັງ ຊີ້ແຫຼະ ອາກາດມັນຮ້ອນແປປວນພີ່ນ້ອງ ດຽວກໍຮ້ອນ ດຽວກໍໜາວ ດຽວກໍຟ້າລົງຝົນຕົກ ມັນໂດດມາຄົບລົດຊາດເລີຍ. ໂອເຄພີ່ນ້ອງເອີຍ ມາໃນຮອບນີ້ກະ ທາງນ້ອງເພິ່ນກໍບໍ່ສຳບາຍວ່າຊັ້ນເນາະ ຈັ່ງໃດກໍຂໍໃຫ້ເຊົາໄວໆເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບທາງບ່າວຕູນເນາະ ແລະ ເປັນກຳລັງແຮງໃຈໂດຍຕະຫຼອດມາພີ່ນ້ອງ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ພໍ່ຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຢູ່ດີມີແຮງພີ່ນ້ອງ, ພົບເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສຳບາຍດີເດີພີ່ນ້ອງເດີ. ໄປ ອ້າວ ຮ້ອງຕວດໆຢູ່ແບ້ກໍໄດ້.